ນ້ອງ ເບຣກມັນໂອເຄຢູ່ບໍ່? ລອງຈັບໃຫ້ອ້າຍເດີ ເພາະວ່າອ້າຍໄປທາງໄກ ບໍ່ຮູ້ມັນໂອເຄບໍ່. ໄດ້ຢູ່ ໄດ້ຢູ່ເນາະ. ຍັງຫຼາຍຢູ່. ໂອເຄ ເພິ່ນວ່າໄດ້ຢູ່ວ່າຊັ້ນ. ອັນນີ້ຈະເປັນຮ້ານກະລາລົດທີ່ຢູ່ໃກ້ໆບ່ອນເຮົາຢູ່ເດີທຸກຄົນ ຄືເພິ່ນຈະແປງລົດອັນສະແກມໂດຍສະເພາະ ລົດ CRF ຫັ້ນນະ. ອາພາດເມັນຂອງເຮົາຢູ່ເທິງຫັ້ນນະ ແລ້ວກະລາລົດຢູ່ພີ້. ໄດ້ເນາະ. ຊື້ຢາງໃນໄປເຜື່ອເນາະ ເຜື່ອບາງເທື່ອກົງຫົວຫົນຢູ່ອັນກາງທາງຊີ້ນະ. ເຂົາເຈົ້າກໍມີສະຕິກເກີເດີກໍລະ. ຊື້ໄປຕິດລົດກໍຊິງາມໄປໄດ້ນີ້ນະ. ຄືຊິເອົາຢາງໃນຄູ່ໜຶ່ງ. ສະບາຍດີອ້າຍ. ຢາກໄດ້ຢາງໃນຄູ່ໜຶ່ງ ລົດ CRF ຕົວນັ້ນນະ. ໂດຍ. ບໍ່ເຄີຍຊື້ຈັກເທື່ອ ແມ່ນເບີຫຍັງກໍບໍ່ຮູ້ເລີຍ. ໂດຍ ໂດຍ ໂດຍ. ມີຢ່າງໜຶ່ງທີ່ຕ້ອງຮຽນກໍຄືຮຽນແປງອັນນັ້ນ ກົງລົດ ຮຽນປ່ຽນອັນນັ້ນ ຢາງລົດນະ. ອັນນີ້ຍັງປ່ຽນບໍ່ເປັນເທື່ອ. ຄືໃນກໍລະນີເຮົາໄປທາງໄກຊິເກີດຫຍັງຂຶ້ນມາລະຫວ່າງທາງ ຊິບໍ່ຮູ້ວ່າຊິ ສົມມຸດວ່າມັນຢູ່ໃກ້ກະລາລົດຊີ້ເດ ມັນກະກວ່າອີລາກລົດໄປຮອດ ມັນໃຊ້ເວລາເນາະ. ໝວກກັນນັອກລົດຖີບກໍມີນະ ມີໝົດ. ແລ້ວກໍເບາະລົດກໍມີຢູ່ເທິງຫັ້ນ ໃຫ້ເບິ່ງນີ້. ຮ້ານອັນນີ້ຢູ່ໃກ້ກັບສີ່ແຍກຄອກງົວ. ນ້ຳມັນເຄື່ອງນີ້ກໍຫຼາຍໆ ແບບໃດກໍມີໝົດ. ໝວກກໍມີຫຼາຍແບບຢູ່. Okay, got it. It's 380,000 for both. I think that's what I need for now. It's raining again. ຫ້ອງຜູ້ຊາຍຢູ່ຕົວຄົນດຽວກໍປະມານນີ້ລະທຸກຄົນ ມະຍຸມະຍະ. ກິນເຂົ້າສວຍທຸກຄົນ. ເບິ່ງຈັກໂມງແລ້ວນີ້ 3 ໂມງເຄິ່ງ ເກືອບ 4 ໂມງ. ເຂົ້າແລງແລ້ວໄດ໋ນີ້ນະ. ອັນນີ້ກໍຈະເປັນແຊນວິດ ຫຼວງພະບາງເຂົາເອີ້ນເຂົ້າຈີ່ປາເຕ້ເນາະ. ອັນນີ້ກ້ອນໜຶ່ງ 30,000 ກີບ. ປົກກະຕິເປັນຄົນມັກແຕ່ງກິນ ແຕ່ມື້ນີ້ເມື່ອຍໂພດ ເພາະວ່າທຳຄວາມສະອາດຫ້ອງແຕ່ເຊົ້າຫັ້ນນະ ເພາະວ່າອັນຕ້ອງກຽມຫຼາຍຢ່າງ. ແຊບ ມັກ. ໂອເຄ ທຸກຄົນ ມາເບິ່ງວ່າເຮົາແພັກຫຍັງແດ່ນີ້. ອັນໜຶ່ງໃນຄວາມທ້າທາຍໃນການອອກເດີນທາງກໍຄືແພັກເຄື່ອງຫັ້ນແຫຼະ. ບາງເທື່ອຈົນວຽນຫົວໝົດ ປີ້ນຊ້າຍ ປີ້ນຂວາ ປີ້ນໜ້າ ປີ້ນຫຼັງຢູ່ຫັ້ນລະ ບໍ່ຮູ້ວ່າຈະແພັກຫຍັງຫັ້ນນະ. ດຽວຈະໃຫ້ເບິ່ງເດີ. ອັນສິ່ງຈຳເປັນເນາະ ມັນຈະມີໂດຣນ ມີກ້ອງຖ່າຍພວກນີ້ ແລ້ວກະແນ່ນອນເນາະ ອັນນີ້ເປັນພວກຢາ ພວກອັນປະຖົມພະຍາບານເບື້ອງຕົ້ນເນາະ ຢາແກ້ປວດ ຢາຂ້າເຊື້ອ ມີຫຍັງກະມີໝົດ ແລ້ວກະມີຫຼາຍຢ່າງ ທັງເບຕາດິນ ເພື່ອເກີດຫຍັງຂຶ້ນມາເນາະ ເຮົາຈະໄດ້ເບິ່ງແຍງຕົວເອງໄດ້ຫັ້ນນະ. ແລະ ໜຶ່ງໃນສິ່ງສຳຄັນທີ່ສຸດທີ່ຕ້ອງເອົາໄປກໍຄືອັນນີ້. ອັນນີ້ຈະເປັນອັນ pepper spray ທຸກຄົນ ຄືເຮົາຊື້ຈາກອອນລາຍ ບໍ່ຮູ້ວ່າໃຊ້ໄດ້ຫຼືບໍ່ ບໍ່ເຄີຍໃຊ້ຈັກເທື່ອ. ມັນຈຳເປັນໃນກໍລະນີເນາະ ເກີດຫຍັງຂຶ້ນມາຊີ້. ແລ້ວກໍອັນນີ້ເນາະ ມີດນີ້ ດຽວໃຫ້ເບິ່ງເດີ. ຊື້ມາຕອນໄປອຸດົມໄຊ ເຜື່ອເກີດຫຍັງຂຶ້ນຈະໄດ້ປ້ອງກັນຕົວເອງ ວ່າຊັ້ນ. ເບິ່ງຕົວຈິງ. ສ່ວນກ້ອງກໍຈະມີອັນນີ້ທຸກຄົນ ມີ DJI Action 4 ເນາະ ແລ້ວກໍຈະມີ GoPro ແບັດພ້ອມ ເພື່ອກ້ອງຫັ້ນເອົາໄປສາມອັນ ມັນມີຕົວນີ້ເນາະ Action Camera ກັບຕົວອັນທີ່ກຳລັງຖ່າຍຢູ່ນີ້ ອັນນີ້ຈະເປັນ Gimbal ໜ້າຈະພໍຢູ່ ແລ້ວກະອັນແບັດເຕີຣີສຳຮອງ ອັນນີ້ເອົາໄປແຕ່ອັນດຽວ. ປົກກະຕິກະເວລາອອກໄປນອກຊິຈະເອົາໄປຕະຫຼອດ ແຕ່ບໍ່ຄ່ອຍໄດ້ໃຊ້ດອກ ເພາະວ່າໄປນອນບ້ານພັກຊິ ເຮົາກໍມັກຊາດຢູ່ອັນທີ່ພັກຢູ່ແລ້ວຫັ້ນນະ. ນອກເໜືອຈາກນັ້ນກໍຈະເປັນສຳລັບລົດຈັກເນາະ ອັນນີ້ຈະເປັນແບບອັນສະເປໃສ່ອັນໂສ້ລົດຈັກ ແລ້ວຕົວນີ້ຫັ້ນພໍໄດ້ຖ່າຍເຄື່ອງເຂົ້າມາ ເປັນຕົວນ້ຳມັນຫຼໍ່ລື່ນນະ ອັນສຳລັບກະແຈແມ່ນຫຍັງຫັ້ນ ບາງເທື່ອມັນກະຄ້າງ. ແລະ ນອກເໜືອຈາກນັ້ນກໍຈະເຄື່ອງນຸ່ງ ເຄື່ອງອາບນ້ຳປະມານນີ້ແຫຼະ. ໝວກກັນນັອກຫັ້ນມີແບບນີ້ ບໍ່ໜ້າຈະເອົາໄປ ເອົາຕົວນີ້ ຕົວນີ້ຕົວໃໝ່ຊື້ຢູ່ກຸງເທບເນາະ ອັນ ເພາະວ່າມັນມີອັນນີ້ ລຳໂພງພ້ອມ ໃນກໍລະນີມີຄົນໂທຫາຊິ ເຮົາບໍ່ຈຳເປັນຕ້ອງອັນຈອດລົດມາລົມຫັ້ນນະ ຄືເຮົາສາມາດຕໍ່ບລູທູດເຂົ້າໄດ້. ແລ້ວກະມັນບໍ່ມີຕົວນີ້ເດ້ ຕົວນີ້ໃຫ້ມັນຈະມີແບບອັນ ຄືທຸກຄົນເຫັນ ເຫັນບໍ່? ຂີ້ຝຸ່ນສາມາດເຂົ້າໄດ້ ຕົວນີ້ບໍ່ຄ່ອຍມັກປານໃດ. ຕົວນີ້ຫັ້ນກະມັນປິດແບບມິດຊິດເລີຍ ຄັນວ່າເຮົາຕ້ອງການຊ່ອງລົມຊິ ເຮົາກໍແຄ່ເປີດຕົວນີ້ອອກ. ຢ່າງໃນທີ່ຊື້ມາຄິດວ່າມັນຊິເບົາຊິ ໜັກເຕີບ ສອງອັນ ປະມານນີ້. ໂອເຄທຸກຄົນ ຕົກລົງແພັກເຄື່ອງແພັກຂອງຊິໄປໃສແທ້ນີ້? ພໍດີເຮົາຕັດສິນໃຈຈະໄປແຂວງໄຊສົມບູນເນາະ. ໄຊສົມບູນກໍຄືຢູ່ໃນພາກກາງຂອງລາວ. ລາວມີຫຍັງເປັນຕາເບິ່ງຢູ່ຫັ້ນ? ກໍຄືຈຸດຫຼັກໆເລີຍກໍຄືຢາກໄປເບິ່ງພູຫົວໂລ້ນເນາະ. ຄືເຮົາເບິ່ງຣີວິວມາຫຼາຍເທື່ອແລ້ວ ໝູ່ຄູ່ທີ່ເຂົາເຈົ້າເຄີຍໄປສີ່ຫ້າຄົນ ເຂົາເຈົ້າກໍວ່າງາມຢູ່ ໂດຍສະເພາະຊ່ວງນີ້ ຊ່ວງໜ້າຝົນຊີ້ນະ ມັນຈະຂຽວງາມ. ພູຫົວໂລ້ນກໍຄືມັນຢູ່ຊານເມືອງຂອງເມືອງອະນຸວົງເນາະ. ເມືອງອະນຸວົງກໍເປັນເມືອງເອກຂອງອັນແຂວງໄຊສົມບູນ. ເຂົາເຈົ້າເອີ້ນວ່າແມ່ນກໍສະວິດເຊີແລນໃນລາວເນາະ ປະມານນີ້ຫັ້ນນະ. ແລ້ວເຮົາເອງກໍເປັນຄົນມັກທຳມະຊາດຫັ້ນນະ ກໍເລີຍວ່າມັນຕ້ອງໄປໃຫ້ໄດ້ຫັ້ນແຫຼະ ເພາະວ່າປີກາຍຫັ້ນກໍໄປທາງພາກເໜືອເນາະ ຈາກຫຼວງພະບາງໄປເມືອງວຽງຄຳ ໄປໜອງຂຽວ ໄປອຸດົມໄຊ ແລ້ວກໍໄປຫຍັງເກາະ ເມືອງຂວາ ຜົ້ງສາລີ ແລ້ວກໍໄປແຖວເມືອງຍອດອູ ຈົນຮອດຊາຍແດນຈີນພຸ້ນແຫຼະ ແລ້ວກັບມາຄືປອດໄພດີເນາະ. ຫົນທາງກໍງາມຢູ່ທາງພາກເໜືອ ເພາະວ່າຄົນຈີນເຂົາເຈົ້າເຮັດນະ. ແຕ່ຕອນໄປໄຊຍະບູລີຫັ້ນ ບັງເອີນໄປເກີດອຸບັດຕິເຫດຢູ່ຫັ້ນເນາະ ລົດລົ້ມ ແລ້ວກໍເຈັບຫຼາຍເຕີບ ຄືກະດູກຂາແຕກໜ້ອຍໜຶ່ງ. ກັບມາເຂົ້າໂຮງໝໍຢູ່ຫຼວງພະບາງ ແລ້ວກໍພັກຟື້ນປະມານ 4 ອາທິດ. ຫຼັງຈາກຫາຍດີແລ້ວກະເດີນທາງຕໍ່ເນາະ ວ່າຈະໄປອັນຊຽງຂວາງ ແຕ່ບັງເອີນໄປຮອດອັນຊຽງເງິນ ກໍກັບມາ ເພາະວ່າຕອນນັ້ນຂາກໍຍັງບໍ່ຫາຍດີປົກກະຕິເທື່ອ. ທີສອງມາ ຫົນທາງມັນໂຄດເປື້ອນ. ຄືຫຼັງຈາກເຮົາເກີດອຸບັດຕິເຫດຊີ້ ເຮົາກໍເນາະ ຄິດຢ້ານໜ້ອຍໜຶ່ງຫັ້ນນະ ເພາະວ່າຕອນລົດລົ້ມຢູ່ໄຊຍະຫັ້ນ ມີໝູ່ຢູ່ຫັ້ນເນາະ ກໍເລີຍແບບທຸກຢ່າງມັນຈະງ່າຍຂຶ້ນໜ້ອຍໜຶ່ງ. ຖ້າຢູ່ຄົນດຽວກໍຈະລຳບາກໜ້ອຍໜຶ່ງ. ກໍເລີຍຄິດວ່າ ສົມມຸດວ່າເກີດຫຍັງຂຶ້ນມາເນາະ ເຮັດລົດລົ້ມ ຫຼືວ່າເກີດອຸບັດຕິເຫດຊີ້ ຢູ່ບ້ານເຮົາມັນຄ່ອນຂ້າງຈະຍາກເວລາຫາຄວາມຊ່ວຍເຫຼືອຊີ້ນະ ເພາະມັນຄ່ອນຂ້າງຈະແບບຊອກຫຼີກນະທຸກຄົນ. ໂທຫາລົດພະຍາບານກວ່າຊິມາຮອດເຮົາ ອາດຈະໃຊ້ເວລາເປັນ 4-5 ຊົ່ວໂມງ ຫຼືວ່າເປັນມື້ກໍໄດ້ຫັ້ນນະ. ກໍເລີຍແບບຄິດໜັກໜ້ອຍໜຶ່ງ. ແລ້ວຕອນນີ້ຫັ້ນຄິດວ່າພ້ອມລະ ແລ້ວກໍເປັນຊ່ວງລະດູຝົນອີກ ພໍດີເປັນຄົນມັກບັນຍາກາດແບບນີ້ແຫຼະ ເພາະວ່າຄັນຮ້ອນເນາະ ຍາມຮ້ອນ ຍາມລະດູແລ້ງຊີ້ໄປມັນຍາກ ມັນຈະອ້າວແດ່. ຍາມຝົນຊີ້ທຸກຢ່າງມັນຈະຂຽວງາມ ຫົນທາງບໍ່ຄ່ອຍດີປານໃດ ແຕ່ວ່າມັນທ້າທາຍດີ ອັນນີ້ມັກແບບນັ້ນເນາະ. ຄືມີຫຍັງແດ່ເປັນຕາເບິ່ງນອກເໜືອຈາກພູຫົວໂລ້ນ? ຖ້າເຮົາໄປທາງອັນປາກຊັນເນາະ ປາກຊັນລ່ອງແຈ້ງຊີ້ ມັນຈະມີບ່ອນໜຶ່ງລະຫວ່າງທາງ ເຂົາເຈົ້າເອີ້ນວ່າວັງນ້ຳຂຽວ ຄືເປັນຈຸດເຊັກອິນທີ່ເດັ່ນທີ່ສຸດໃນແຂວງໄຊສົມບູນ ນອກເໜືອຈາກພູຫົວໂລ້ນ. ອັນນີ້ຄິດໄວ້ແລ້ວ ຄິດໄວ້ແຕ່ດົນວ່າຖ້າໄປໄຊສົມບູນກໍຕ້ອງໄປລ່ອງແຈ້ງໃຫ້ໄດ້ເນາະ. ລ່ອງແຈ້ງກໍເປັນບ້ານເກີດຂອງນາຍພົນວັງປາວເນາະ. ຄັນກ່າວເຖິງຊື່ນີ້ເນາະ ຢູ່ປະເທດລາວບໍ່ມີໃຜຊິບໍ່ຮູ້ຈັກເນາະ. ສະໄໝສົງຄາມ ນາຍພົນວັງປາວກໍຄືຄົນມົ້ງຫັ້ນແຫຼະ ເຮັດວຽກໃຫ້ກັບ CIA ຕອນນັ້ນເປັນຄົນຕໍ່ຕ້ານລັດຖະບານລາວເນາະ. ສຳລັບຄົນມົ້ງອາເມລິກາ ລາວຈະເປັນຮີໂຣເນາະ ຫຼືວ່າຄົນທີ່ແບບ sacrifice ແຕ່ສຳລັບລັດຖະບານລາວ ລາວເປັນສັດຕູເບີໜຶ່ງຕອນນັ້ນ. ຄັນເວົ້າເຖິງການເມືອງໃນລາວ ກໍຄືມັນຄ່ອນຂ້າງຈະເຊັນຊິທີບໜ້ອຍໜຶ່ງ. ສະນັ້ນ ອັນນີ້ຈະບໍ່ຂໍເລົ່າລາຍລະອຽດເນາະ. ຖ້າຜູ້ໃດຢາກຮູ້ຂໍ້ມູນເພີ່ມເຕີມກ່ຽວກັບບຸກຄົນນີ້ເນາະ ກໍສາມາດເສີດເຂົ້າໄປກູໂກິນໄດ້ເນາະ. ຊື່ຂອງລາວກໍຄືນາຍພົນວັງປາວເນາະ. ຄືຢູ່ລ່ອງແຈ້ງຫັ້ນນະ ຕາມທີ່ເຮົາເສີດເບິ່ງຢູ່ກູໂກິນ ເຮົາຍັງເຫັນເຮືອນຂອງລາວຢູ່ຫັ້ນ ກໍຄິດວ່າຖ້າໄດ້ໄປໄຊສົມບູນເນາະ ຈະຕ້ອງໄປລ່ອງແຈ້ງ ແລະ ໄປເບິ່ງເນາະ ບ້ານເກີດຂອງລາວວ່າມັນເປັນແນວໃດ. ຄືໄລຍະທາງກໍຈາກເມືອງອະນຸວົງໄປລ່ອງແຈ້ງກໍເທົ່າໃດ 80 ກິໂລແມັດ ໃຊ້ເວລາໜ້າຈະປະມານ 4 ຊົ່ວໂມງ 3 ຊົ່ວໂມງປາຍ 4 ຊົ່ວໂມງປະມານນີ້ແຫຼະ. ແລະ ອີກເຫດຜົນໜຶ່ງທີ່ຢາກໄປອັນໄຊສົມບູນກໍຄືຢາກໄປເບິ່ງພູເບ້ຍເນາະ ມັນເປັນພູທີ່ສູງທີ່ສຸດໃນປະເທດລາວເນາະ. ຄົນຫຼາຍຄົນທີ່ເຂົາເຈົ້າໄປ ເຂົາເຈົ້າ trekking up ເນາະ to the top, the view ຄ່ອນຂ້າງຈະງາມ. ຄິດວ່າຖ້າໄດ້ໄປກໍບາງເທື່ອເນາະ ອາດຈະໄດ້ຂຶ້ນໄປເທິງຫັ້ນນະ ແຕ່ວ່າເຮົາໄປຄົນດຽວຊິບໍ່ຮູ້ວ່າມັນສະດວກສ່ຳໃດ. ສ່ວນຫຼາຍຖ້າເຂົາເຈົ້າໄປແຖວນັ້ນ ເຂົາເຈົ້າຈະໄປເປັນແກັງເນາະ ອາດຈະມີສອງສາມຄົນຢ່າງໜ້ອຍ. ອັນນີ້ເຮົາໄປຄົນດຽວກໍບໍ່ຮູ້ ອາດຈະໄປເຈີຜູ້ຄົນຢູ່ແຖວນັ້ນ ແລ້ວກໍໄປນຳເຂົາເຈົ້າຫັ້ນນະ ເບິ່ງຕົວຈິງເນາະ. ໂອເຄ ເນາະ ວ່າຊິໄປຟິດເນັດ ແຕ່ວ່າຝົນຕົກຊະມື້ແມ ຊິເຊົາຢູ່ບໍ່ ເບິ່ງ. ຈັ່ງແມ່ນຄັກເນາະ ນອນກໍຊິຫຼັບດີເວີຍ. ໂອເຄທຸກຄົນ ເດິກແລ້ວ ເຂົ້ານອນກ່ອນ. ຫວັງວ່າຊິນອນຫຼັບມື້ນີ້ນະ. ໂອເຄ It's getting late now, so I better go to bed. I hope I can sleep tonight. I got a long way to go tomorrow. Thank you and wish me luck. See you on the road. Bye bye.